ການເປີດປົມຄະດີສະເທືອນໃຈ, ການຂັດແຍ່ງທາງທຸລະກິດ ນຳໄປສູ່ການປຸ້ນຊັບ, ຄາດຕະກຳ ແລະ ຈູດເຮືອນທີ່ຫຼວງພະບາງ. ເຫດໄຟໄໝ້ເຮືອນຢ່າງຮ້າຍແຮງທີ່ເກີດຂຶ້ນໃນຕອນເຊົ້າມືດ ວັນທີ 3 ມັງກອນ 2026 ຢູ່ບ້ານວັດທາດ ນະຄອນຫຼວງພະບາງ ບໍ່ແມ່ນອຸບັດຕິເຫດທົ່ວໄປ, ແຕ່ເປັນຄະດີອາຊະຍາກຳຮ້າຍແຮງທີ່ເກີດຈາກຄວາມຂັດແຍ່ງທາງທຸລະກິດ, ນຳໄປສູ່ການປຸ້ນຊັບ, ຄາດຕະກຳ ແລະ ການຈູດເຮືອນເພື່ອທຳລາຍຫຼັກຖານ. ອີງຕາມບົດລາຍງານຂອງກອງບັນຊາການ ປກສ ແຂວງຫຼວງພະບາງ ໃຫ້ຮູ້ວ່າ ໃນວັນທີ 3 ມັງກອນ 2026 ເວລາປະມານ 1 ໂມງເຊົ້າມືດ, ທາງເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນ ໄດ້ຮັບແຈ້ງທາງໂທລະສັບຈາກອຳນາດການປົກຄອງບ້ານວັດທາດວ່າ ໄດ້ເກີດເຫດອັກຄີໄພ ຫຼື ໄຟໄໝ້ເຮືອນຂອງປະຊາຊົນ. ພາຍຫຼັງຮັບແຈ້ງ, ເຈົ້າໜ້າທີ່ໄດ້ແຕ່ງຕັ້ງຄະນະວິຊາສະເພາະລົງກວດກາສະຖານທີ່ເກີດເຫດ ແລະ ພົບວ່າມີມູນຄວາມຈິງແທ້. ຜົນການກວດກາພົບວ່າ ເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນແປດຫຼັງຄາ, ໃນນັ້ນ ເສຍຫາຍສົມຄວນໜັກຫ້າຫຼັງຄາ, ເສຍຫາຍທຳມະດາສາມຫຼັງຄາ. ນອກຈາກນັ້ນຍັງພົບຜູ້ເສຍຊີວິດສອງຄົນຄື ນາງ ຢາງ ຝົງຈຽວ ອາຍຸ 35 ປີ, ອາຊີບຄ້າຂາຍ, ສັນຊາດຈີນ, ເມຍຂອງທ້າວ ເສີນຫຼົງ ແລະ ນາງ ຊຸນ ຊື່ຢາງ ອາຍຸ 5 ປີ, ສັນຊາດຈີນ, ລູກ. ຜ່ານການສືບສວນສອບສວນ ແລະ ເກັບກຳຫຼັກຖານ, ເຈົ້າໜ້າທີ່ໄດ້ຮູ້ວ່າ ຜູ້ລົງມືກໍ່ເຫດແມ່ນ ທ້າວ ຫຍຸຍ ເຟັງຖົງ ສັນຊາດຈີນ. ຕໍ່ມາໃນວັນທີ 4 ມັງກອນ 2026 ເຈົ້າໜ້າທີ່ສາມາດຈັບກຸມຕົວໄດ້ທີ່ບໍ່ເຕັນ ແຂວງຫຼວງນ້ຳທາ. ຈາກການສອບສວນ ທ້າວ ຫຍຸຍ ເຟັງຖົງ ອາຍຸ 43 ປີ, ອາຊີບຄ້າຂາຍ, ສັນຊາດຈີນ, ເມືອງສາງຫຼິງ ແຂວງຈີນຫຼິນ ໄດ້ຮັບສາລະພາບວ່າ ໄດ້ກໍ່ເຫດປຸ້ນຊັບ ແລະ ຄາດຕະກຳນາງ ຢາງ ຝົງຈຽວ ແລະ ນາງ ຊຸນ ຊື່ຢາງ ຈິງ, ກ່ອນຈະຈູດເຮືອນເພື່ອທຳລາຍຫຼັກຖານ. ສາເຫດຫຼັກເກີດຈາກການລົງທຶນທຸລະກິດຮ່ວມກັນຕັ້ງແຕ່ປີ 2023 ມູນຄ່າ 100,000 ຢວນ, ປະມານ 300 ລ້ານກີບ, ແຕ່ບໍ່ໄດ້ຮັບການແບ່ງປັນຜົນກຳໄລ, ຈົນເກີດຄວາມຄຽດແຄ້ນ ແລະ ລົງມືກໍ່ເຫດຢ່າງໂຫດຮ້າຍ. ເຈົ້າໜ້າທີ່ພິຈາລະນາແລ້ວເຫັນວ່າ ການກະທຳດັ່ງກ່າວເຂົ້າຂ່າຍຄວາມຜິດຕາມປະມວນກົດໝາຍອາຍາ ມາດຕາ 230, 188 ແລະ 383 ໃນຂໍ້ຫາປຸ້ນຊັບ, ຄາດຕະກຳ ແລະ ທຳລາຍຫຼັກຖານ. ປັດຈຸບັນເຈົ້າໜ້າທີ່ຍັງຄົງສືບຕໍ່ສືບສວນ, ຂະຫຍາຍຜົນ, ເກັບກູ້ກອງກາງຄະດີ ແລະ ດຳເນີນຄະດີຕໍ່ຜູ້ກໍ່ເຫດຕາມຂັ້ນຕອນກົດໝາຍຢ່າງເຂັ້ມງວດ.